ອໍ ຄືມາເອົາຫຼາຍແທ້ສາວແພມ. ຂຶ້ນຢູ່ບໍ່ນີ້? ຮະ ຄືມາເອົາຫຼາຍແທ້ນະ. ແພ້ຢູ່ບໍ່ລະ? ເຮັດ ເຮັດ ອຶບ. ດຳໄປດຳມາທຸກຄົນ ແຕ່ພຸ້ນ ພຸ້ນ ໄປດອນອັນພໍ່ເຖົ້າຢືນພຸ້ນເນາະ. ວິດີໂອນີ້ກະເຮົາມາຢູ່ທີ່ໜ້າສອງສາວສອງພີ່ນ້ອງຄືເກົ່າ ໃນຖານະໂສດພີ່ນ້ອງເນາະ ທີ່ນາປາຄາເດີພີ່ນ້ອງເດີ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ມາຕາມຕິດວິຖີຊີວິດຊາວບ້ານເນາະ ແລ້ວກະນຳສະເໜີເລື່ອງລາວຂອງສອງພີ່ນ້ອງເນາະ ສາວແພມກັບສາວແພັດຄືເກົ່າພີ່ນ້ອງ. ຍາມໄຮ່ຍາມນາເນາະ ບັນຍາກາດຍາມແລງໆ 2-3 ໂມງແລງນະ ຫຼັງຈາກດຳມື້ເຊົ້າແລ້ວລຽບຮ້ອຍນະທຸກຄົນ. ກໍໄດ້ລົງມາ ແມ່ເພິ່ນເປັນຜູ້ຕັດຫາງກ້າເນາະທຸກຄົນເນາະ ຜູ້ຕັດຫາງກ້າ ລູກເປັນຜູ້ເອົາໄປຢາຍ. ຫຼັງຈາກຢາຍແລ້ວກໍດຳນະ ເຖິງໜ້າເພິ່ນກໍຍັງບໍ່ຫຼາຍປານໃດ ໄຮ່ໃຫຍ່ນີ້ ໄຮ່ຕາກ້ານີ້ ຈະເອີ້ນເປັນເຮີໃຫຍ່ແລ້ວນີ້ທຸກຄົນ. ຕໍ່ມາກໍເຮີນີ້ ເຮີທີ່ຂາດແລ້ວນີ້ເນາະ ເພາະວ່າມັນຂາດແລ້ວ ແລ້ວຕໍ່ມາກໍເຮີນີ້ ເຮີນີ້ນີ້ ສີ່ໄຮ່ນີ້ໃຫຍ່ກັບພາຍຫັ້ນທຸກຄົນ. ເຮີນັ້ນຈະອັນຕັນນ້ຳໄວ້ເນາະ ສ່ວນຫຼາຍເຮີນັ້ນເນາະ ເຮີພະພາຍນີ້ເນາະ ອາໄສປານຕອນນະ ຕອນລີໃຫຍ່ຫັ້ນເນາະ. ພໍເພິ່ນປານລຽບຮ້ອຍແລ້ວເນາະ ແລ້ວກະຈະໄດ້ນ້ຳຕະຫຼອດເລີຍນະ ໜ້າສາວແພມນີ້ ບໍ່ຂາດແຄນນ້ຳປານໃດ. ຫຼັງຈາກຝົນຕົກແລ້ວ ໂອ້ຍ ຫຼາຍເລີຍໄດ໋ ອັດໄວ້ເນາະ. ອໍ ມັດກ້າ ໜ້າສາວແພມໃຫຍ່ຂະໜາດທຸກຄົນ ເລິກ. ສາວແພມ ສາວບ້ານປ່າ ສາວໂສດໃນຊົນນະບົດນີ້ພີ່ນ້ອງ. ອໍ ຄືມາເອົາຫຼາຍແທ້ສາວແພມ. ຂຶ້ນຢູ່ບໍ່ນີ້? ຮະ ຄືມາເອົາຫຼາຍແທ້ນະ. ແພ້ຢູ່ບໍ່ລະ? ເຮັດ ເຮັດ ອຶບ ໂອ້ເທີ ຈົນຊິເຊລົ້ມເບິ່ງລະສາມມັດ ຈົນຊິຫັກທຸກຄົນ. ດຳຕອນແລງຕໍ່ອີກນະທຸກຄົນນະ ເນາະ ຍາມແລງໆທຸກຄົນ. ຂະໜາດເບິ່ງລະສາມມັດ ເກັ່ງອີ່ຫຼີເນາະ. ອັນເບິ່ງສີ່ເບິ່ງຫ້ານີ້ບໍ່ໄດ້ດອກພີ່ນ້ອງ ຂະໜາດນັ້ນກໍຈົນກ້ອງແລ້ວ ໄມ້ຊິຫັກແລ້ວເນາະ. ປາດ ປາດ ເກັ່ງຫຼາຍສາວຊົນນະບົດພີ່ນ້ອງເອີຍ ເຮັດໄຮ່ເຮັດນາ ເກັ່ງຫຼາຍເນາະ. ມື້ກ່ອນກະເອົາຄວາຍໄຖເນາະ ໜ້າລາວນີ້ ໜ້າສາວແພມພີ່ນ້ອງ. ປັດຈຸບັນນີ້ກໍໃຊ້ລົດໄຖ ເນື່ອງຈາກຄວາຍນັ້ນແຫຼະ ເອົາລົດໄຖມາແລ້ວ ເປັນໂຄ້ງສະຫຍາມຄູໂບຕ້າເນາະ ຈັກຄູໂບຕ້າຄະແນໄດ໋ພີ່ນ້ອງ ມາແຕ່ປະເທດໄທພຸ້ນ 30 ປີແລ້ວເນາະ ອາຍຸ 30 ປີແລ້ວທຸກຄົນ. ເຂົ້ານີ້ຈະເປັນເຂົ້າກາງເນາະ ລາວດຳເນາະ ກຳລັງຕັດຫາງຢູ່ ແມ່ກຳລັງຕັດຫາງຢູ່ພຸ້ນທຸກຄົນ. ບັນຍາກາດເນາະ ດຽວຕິດຕາມຊົມກັນໄປ. ສາວແພມເນາະ ເພິ່ນດຳນາໄວ ຈະໄວກວ່າໝູ່ເລີຍທຸກຄົນ. ໂອ້ ສາວແພັດ ແມ່ເຖົ້າພຸ້ນ ຄົນລະໜ້າເລີຍ ເຮັດເຮີບັກໃຫຍ່ໜຶ່ງທຸກຄົນເອີຍ ຄົນລະໜ້າເລີຍເນາະ. ຄວາມເກັ່ງຂອງຊາວບ້ານປ່າພີ່ນ້ອງເອີຍ ເຮັດໄຮ່ເຮັດນາ ຊາວໂສດປະຈຳໝູ່ບ້ານເນາະ. ໂອ້ ຫຼັງຈາກແມ່ເຖົ້າຕັດຫາງລຽບຮ້ອຍແລ້ວ ກໍຈະມາເອົາມາຢາຍເນາະ ຢາຍລ້ຽນແຖວງາມແບບນີ້ນະທຸກຄົນນະ. ເຕັມເພີໜ້າເນາະ ກະຮູ້ໂລດວ່າກ້ານີ້ພໍດີໂລດພີ່ນ້ອງ ກ້ານີ້ຈະບໍ່ເຫຼືອ ແລ້ວກໍຈະພໍດີພໍເນາະນີ້ເນາະ. ສາວແພມນີ້ດຳໄວເດ້ທຸກຄົນເນາະ ທັງງາມທັງດຳໄວນີ້. ເທີ ດຳຫາງນະໄດ໋. ນຳຫ້າງກະໜ້າເອງສະບາຍຢູ່ລາວວ່າ. ຫຼັກໆໃສ່ກຸບທຸກຄົນເນາະ ມັນຮ້ອນແດດ ມື້ນີ້ແດດນະ ຕອນແລງມື້ນີ້ ໂອ້ຍ ແດດແຮງ. ມື້ວານນີ້ສາວເພັດຫຼົກກ້າໄດ້ຫຼາຍຂະໜາດທຸກຄົນ ເຮັດໃຫ້ຕອນແລງກໍໄດ້ດຳເນາະ. ລາວຈະຂວາໄປນີ້ ຈະບໍ່ດຳເນາະ ແຕ່ວ່າເຊີລາວນີ້ເຊີອະມະຕະທຸກຄົນ. ຫຼັງຈາກເລີ່ມໄດ້ລົງນາ ຈົນແລ້ວນາຈັ່ງຊັກ ຈົນແລ້ວນາຈັ່ງຊັກນີ້ທຸກຄົນເອີຍ. ຄັນຊິຊັກກ່ອນ ເພາະຢ້ານມັນບໍ່ເປັນອະມະຕະນະ. ຊາວບ້ານປ່າທຸກຄົນເອີຍ ນີ້ແຫຼະດຳໄຮ່ດຳນາ ເລີ່ມນີ້ ກຳລັງເລີ່ມນີ້ ແບ່ງປັນກັນຄົນເຄິ່ງເລີຍນະ. ຜູ້ເລີສອດນາແລ້ວກະ ຜູ້ນັ້ນຈະມາເອົາຊ່ອຍດຽວນີ້ ຄົນລະແຈເລີຍທຸກຄົນ. ຢູ່ບ້ານນອກຄອກນາ ທາງພຸ້ນເຂົາກໍຫຼົກກ້າເນາະ ນາເຂົາເຈົ້ານັ້ນ ທຸກຄົນເອີຍ. ຖ້າແລ້ວວິດເຮີໃຫຍ່ນີ້ ປະມານ 4-5 ມື້ ວິດເຮີໃຫຍ່ນີ້ກໍຊິໄວເນາະ ເຮີກະປອກກອກແກກ ເຮີກະປອກກະແປັກເນາະ ແຖວເທິງນີ້ ນີ້. ຢູ່ຫັ້ນກໍຈະເປັນຄັນແດນນະຫັ້ນ ໂຫເຂົານະທຸກຄົນ ໂຫລ້ຽງງົວລ້ຽງຄວາຍເຂົາເນາະ. ບໍ່ກວ້າງບໍ່ຫ້ອມ ພໍແຕ່ກຸ້ມກິນນະ ສາວແພັດສາວແພມ ສາວບ້ານປ່າ ສາວສູ້ຊີວິດ ສາວຊາວນາຂອງແທ້ທຸກຄົນ. ແຖວຜູ້ໄທເຂດນີ້ເຂົາຈະດຳນາແບບນີ້ນະ ເຂົາຈະດຳເອົາທຸກຄົນ ບໍ່ໄດ້ການໃຊ້ຢອດຫຼືຫວ່ານເນາະ ເພາະວ່າຫຍ້າຈະຂຶ້ນກ່ອນ ແຖວນີ້ຫຍ້າມັນດົກ. ຫຍ້າຂຶ້ນກ່ອນທຸກຄົນ ເຮັດໃຫ້ມັນຢອດມັນຫວ່ານແລ້ວມັນຈະບໍ່ໄດ້ກິນນະ ຫຍ້າຂຶ້ນກ່ອນເນາະ. ມີແຕ່ດຳແບບດຽວນີ້ແຫຼະ ເຂົາກໍທົດສອບຫຼາຍຟ້າຫຼາຍປີແລ້ວ. ບາງຄົນກໍເຂົາຈະເວລາລົງແຕ່ເຊົ້າໆນະທຸກຄົນ ບາງຄອບຄົວເນາະ ເຂົາຈະມາກິນເຂົ້າຄາຄັນນາເລີຍກໍມີ. ພຸ້ນ ນາໃກ້ໆພຸ້ນພີ່ນ້ອງ ພຸ້ນ ແກ່ເຊີເລີຍພຸ້ນນະ ເຮັກ ເຮັກກັກພຸ້ນ ນ້ອງເອີຍ. ຄວາມສູ້ຊົນມົນທຸກເນາະ. ສາວແພມສາວເພັດນີ້ ຫຼັງສູ້ຟ້າໜ້າສູ້ດິນພີ່ນ້ອງ ຫຼັງສູ້ແດດ ໜ້າສູ້ຝົນເນາະ ຝົນຕົກກໍບໍ່ຫວັ່ນ ຟ້າແຕະຟ້າດັງມື້ວານນີ້ກະ ລາວກໍດຳສູ້ ຫຼົກກ້າກະທຸກຄົນ. ສາວໄທສູ້ຊີວິດເນາະ ວິດີໂອນີ້ກໍດຳນາຕໍ່ຕອນແລງເນາະທຸກຄົນເນາະ. ຕິດຕາມຮັບຊົມກັນໄປ. ຕອນນີ້ຫາຄ່ຳຊິແລ້ວບໍ່ທຸກຄົນ? ຄາດຄະເນວ່າຊິແລ້ວຢູ່ ເພາະວ່າສາວແພມດຳໃກ້ຈະເຄິ່ງໜຶ່ງແລ້ວ ຫັ້ນນານ້ອຍນີ້ກະໄວຂະໜາດທຸກຄົນ. ຈົນບໍ່ເວົ້າບໍ່ຈາເລີຍ ຜູ້ສາວກໍໄດ້ ມັນເມື່ອຍພີ່ນ້ອງ ສາວໂສດ ສາວບ້ານນາມະເກີເນາະ ເມືອງອັດສະພອນ ແຂວງສະຫວັນນະເຂດ ສປ ລາວ ພີ່ນ້ອງ. ນີ້ລົດໄຖລາວກໍ 30 ປີແລ້ວເນາະ ລາວເອົາຄວາຍແລະເອົາເກົ້າໂຕບໍ່ໝົດເລີຍທຸກຄົນ. 30 ປີແລ້ວ ຕັ້ງແຕ່ສາວແພມບໍ່ທັນໄດ້ເກີດ ນ້ອງເອີຍ. ເລິກທົນທານຂະໜາດ ໂຄ້ງສະຫຍາມຄູໂບຕ້າ. ບັນຍາກາດຍາມຄ່ຳໆ ບ່າຍໂມງ 2 ໂມງເນາະ. ສຽງຂຽດແຕະຮ້ອງແຊວໆແຫຼະທຸກຄົນເອີຍ ຄ່ຳຈັກໜ້ອຍນີ້ເນາະ. ແລ້ວຝົນຊິຕົກອີກບໍ່ຈັກມື້ນີ້ ສົງໄສຢູ່ທຸກຄົນເອີຍ. ພໍ່ສາວແພມ ພໍ່ສາວແພັດນີ້ດຸຂະໜາດ ໃນການສັບຊາວນານີ້ພີ່ນ້ອງ ຈົນບໍ່ໄດ້ຍັງ. ອັນນີ້ກໍເປັນໜອງສະປ່ອຍປາຊີ້ແຫຼະນີ້ ສາມຖົງ ພໍໄດ້ກິນຍາມມັນກ່ຽວເຂົ້ານະທຸກຄົນນະ. ໂອ້ ເນາະ ຂະບຸກຂະບຸມເຮັດຜູ້ດຽວແຫຼະ ບໍ່ມີຜູ້ຊາຍພີ່ນ້ອງເອີຍ. ປະກາດຫາລູກເຂີຍ ຄ່າດອງ 20 ລ້ານ ແມ່ເຖົ້າ ຍັງບໍ່ມີໃຜມາເອົາເນາະ. ນີ້ແຫຼະ ສາວບ້ານປ່າງາມຢູ່ ກໍບໍ່ຄ່ອຍມີໃຜເຫັນນະ ພີ່ນ້ອງເອີຍ. ຄືບໍ່ເອົາລົດໄຖນະມາໄຖໂລດ ຈັ່ງປານຊັ້ນນະ ບໍ່ໄດ້ບໍ່? ບໍ່ຄັກ ບໍ່ໄດ້ໃຈຊ່ຳຈົກ. ຄານເອົາເຂົ້າເອາະວ່າຊັ້ນພີ່ນ້ອງເອີຍ. ມາບີເພິ່ນກັບຜູ້ ບີ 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 ນີ້ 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 ມີ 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 ມານີ້ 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 ມານີ້. ໂອ້ ພີ່ນ້ອງ ເຮັດດອງແດງດອງແດງເນາະ. ປາເພິ່ນນີ້ປ່ອຍສອງຖົງ ພໍດີຂວ້າງ 3 ບາດກໍໝົດພີ່ນ້ອງ. ເອົາປ່ອຍພຽງແຕ່ສອງຖົງນີ້ໄດ້ນີ້ ປານີ້ທຸກຄົນເດີ. ພາບບັນຍາກາດຍາມບ່າຍ 2 ໂມງ 3 ໂມງແລງນະທຸກຄົນນະ. ສາວແພັດສາວແພມກຳລັງດຳໄຮ່ດຳນາຢູ່ພຸ້ນທຸກຄົນ. ນີ້ແຫຼະ ຊາວນາ ນ້ອຍຈົນໃຫຍ່ເນາະ ພາບບັນຍາກາດ ນ້ອງເອີຍ. ນີ້ນະ ພໍ່ແມ່ລ້ຽງໃຫຍ່ມາ ພໍໄດ້ຊ່ອຍເຫື່ອຊ່ອຍແຮງວ່າຊັ້ນພີ່ນ້ອງ. ພາບບັນຍາກາດທີ່ງົດງາມມື້ນີ້ເນາະ ນຳສະເໜີເລື່ອງລາວ ພາບບັນຍາກາດງາມໆ ພີ່ນ້ອງ. ເອົາແພ້ມໄວ້ກັບໝູ່ທຸກຄົນ ແຕ່ຊິຊອດນາແລ້ວພຸ້ນ. ປາດເດີ ເກັ່ງອີ່ຫຼີ. ຄັນໃຜຈະໄດ້ແຟນຫຼືເມຍດຳນາໄວເນາະ ສາວແພ້ມໂລດພີ່ນ້ອງ. ແຕ່ວ່າມັກນາກວ້າງຜູ້ສາວແພັດ ຫາກະໄດ້ເຄິ່ງໜຶ່ງນານີ້ ຂຶ້ນໄປດຳຊ່ອຍແມ່ພຸ້ນ ໂອ້ນທຸກຄົນ. ບັນຍາກາດຍາມຄ່ຳຕອນນີ້ກະດຳເນີນການມາຮອດ 4 ໂມງເຄິ່ງແລ້ວ 5 ໂມງຍັງແລ້ວທຸກຄົນ. ບໍ່ຮູ້ຊິແລ້ວຫຼືບໍ່ ສາວແພັດ ສາວແພ້ມດຳສາມຄົນ ແມ່ ແມ່ສອງພີ່ນ້ອງເພິ່ນເນາະ ບຸກບືນ ຕາມຕິດວິຖີຊີວິດສອງພີ່ນ້ອງ ສາວໂສດ ສາວຜູ້ໄທ ບ້ານນາມະເກີພີ່ນ້ອງ ເມືອງອາດສະພອນເນາະ. ເມື່ອຍຈາກການທຳນາ ຄ່ຳມາກະຕ້ອງໄດ້ຍ່າງເມືອບ້ານອີກເດ້ທຸກຄົນ 2 ກິໂລເນາະ ຍ່າງເນາະ ຍ່າງຂ້າມທົ່ງພຸ້ນ ໄປພຸ້ນລະທຸກຄົນ ພຸ້ນ ທາງເມືອກົກມົງພຸ້ນແຫຼະ. ແມ່ກັບພໍ່ນອນນາຢູ່ພີ້ເນາະ ຜູ້ໄຖຄາດກະຄືພໍ່ເນາະ. ມີແຕ່ດຳຢ່າງດຽວຢູ່ເພິ່ນ ພີ່ນ້ອງເອີຍ. ຢາຍໄວ້ໃນນີ້ກະດຳ ດຳໄປດຳມາ ດຳມາດຳໄປ. ຕອນນີ້ກະກ້າວເຂົ້າສູ່ເຄິ່ງໄຮ່ແລ້ວ ແຕ່ບໍ່ຮູ້ວ່າຊິແລ້ວຫຼືບໍ່ພີ່ນ້ອງ. ຕາເວັນຍັງຄ່ຳ ຄ່ອຍຄ່ຳລົງເລື້ອຍໆ ນີ້ເນາະ. ເວັນເລີ່ມຄ່ຳລົງເລື້ອຍໆ ທຸກຄົນເອີຍ. ສາວແພັດຈົນວ່າບໍ່ອອກເລີຍ ມີແຕ່ຫົວຢ່າງດຽວນະ. ເມື່ອຍແຮງສາວແພັດເນາະ. ນ້ຳຢູ່ໃສສາ ຜູ້ເດ້ ນ້ຳຢູ່ຕະກ້າພຸ້ນຕິ. ເມື່ອຍ ສາວແພັດຍັງບໍ່ຈັກບຸກບືນນີ້ ຊິຊອດນາເລີຍທຸກຄົນ. ນາບັກໃຫຍ່ເນາະ 3 ວາ ນາລາວນີ້ທຸກຄົນ. ແຕ່ນາລາວນີ້ດຳຫ່າງໄວ້ນີ້ໄດ໋ ແຕ່ຕິດ ແຕ່ໄດ້ມາແລ້ວ ວ່າດຳນາເອງ ເຮັດເລີກກະໄດ້. ປະກາດຫາຜູ້ບ່າວເນາະ ມາດຳນາຊ່ອຍສາວແພັມສາວແພັດແດ່ ພີ່ນ້ອງທັງຝັ່ງລາວ ຫຼື ຝັ່ງໄທ ຕ່າງປະເທດນຳເດີ. ຕອນນີ້ ຮ້ອນແດດ ຮ້ອນແດດ ແດດກະແດດ ບໍ່ມີບົດເລີຍແດດກະໄດ້. ມື້ແລງມາພັດຝົນຕົກທຸກຄົນເອີຍ ກາງເວັນນະບໍ່ຕົກ ຝົນນະມີແຕ່ແດດກາງເວັນນະ. ຈົນບໍ່ມີໜ້າຊິຍິ້ມເລີຍເນາະ ໜ້າດຳເຂົ້າດຳເຂົ້າເລີຍ. ສາວແພັມສາວແພັດນີ້ເມື່ອຍພີ່ນ້ອງເອີຍ ເຮັດນານີ້ແຫຼະແຕ່ລະປີ ເຮັດນາບູຮານແທ້ໆນີ້. ຈັກໜ່ອຍຄ່ຳໆພຸ້ນແຫຼະ ຄືຊິມືດພຸ້ນແຫຼະມື້ນີ້. ຄັນບໍ່ມືດກະດີພີ່ນ້ອງ ຄັນແລ້ວກ່ອນກະໄດ້. ມື້ເຊົ້າກະດົກກ້າຕໍ່ເນາະ. ດຳໄປດຳມາທຸກຄົນ ແຕ່ພຸ້ນ ແຕ່ດອນນັ້ນພໍ່ເຖົ້າຢືນພຸ້ນເນາະ. ສອງເອື້ອຍນ້ອງສາວແພັມສາວແພັດເນາະ ເກັ່ງຫຼາຍທຸກຄົນພີ້. ຜູ້ ສາວແພັມນີ້ໄປເອົາໜ້າໄມ້ໄປຊ່ອຍເຂົາແມ່ ສາວແພັດແຫຼະເນາະ. ຜູ້ ໜ້າບັກໃຫຍ່ລາວເຮັດຊອດແລ້ວທຸກຄົນ. ໂອ້ ເຕີ ມື້ອື່ນຄັນໄດ້ກ້າຊິລົງເຮີໃຫຍ່ນະເນາະ. ຖ້າແລ້ວເຮີໃຫຍ່ນະ ຊິໄດ້ກິນຊີ້ນບໍ່ຈັກແຫຼະພີ່ນ້ອງເອີຍ. ສາວແພັດເມື່ອຍແລ້ວເນາະ ຈັກຊິກິນຫຍັງ. ກິນແກງໄກ່ໃສ່ປີກະເມື່ອຍ ດຳນາກະ ແຕ່ຍິ້ມດີເດ້ສາວແພັດນີ້ພີ່ນ້ອງເອີຍ. ຍິນດີຂະໜາດ ແຕ່ດຳນານີ້ບໍ່ໄຫວປານໃດ. ໂອ້ ເປັນໃດສາວເພັດ ອອກອາການເມື່ອຍໆເນາະ ຄ່ຳແລ້ວ ຈົນຕາເວັນຄ່ຳນີ້ຍັງບໍ່ແລ້ວຢູ່ເນາະ. ປາດ ປາດ ພີ່ນ້ອງເອີຍ ຈົນຕາເວັນຊິຕົກດິນຍັງບໍ່ແລ້ວທຸກຄົນ. ສາວແພ້ມເກັ່ງໄດ໋ ສາວແພ້ມ ຊອດນາອີກແລ້ວ ມາເອົາໃໝ່ກັນທຸກຄົນເອີຍ. ສາວເພັດນີ້ມີແຕ່ຫົວເນາະ ຍາມເມື່ອຍຫົວຢ່າງດຽວ. ໂອ້ ໃຈກະນິ່ງຄິດຮອດຜູ້ບ່າວທາງໃດເດ້ ຝັ່ງໄທບໍ່ ຫຼືຝັ່ງລາວ ຕ່າງປະເທດເນາະ ສາວເພັດ. ນຳສະເໜີເລື່ອງລາວວິຖີຊີວິດຂອງສອງເອື້ອຍນ້ອງ ພີ່ນ້ອງສາວແພ້ມ ສາວເພັດເນາະ ເຮັດໄຮ່ເຮັດນາກັບແມ່ພໍ່ເນາະ ສາມຄົນ ສີ່ ທັງຜູ້ໄຖຄາດ ພໍ່ເປັນຜູ້ໄຖຄາດເນາະ ບໍ່ມີນັ້ນພີ່ນ້ອງເອີຍ ປະກາດຫາລູກເຂີຍເນາະ ມາໄຖນາຊ່ອຍພໍ່ເຖົ້າ. ສອງສາວ ສອງເອື້ອຍນ້ອງ ສາວໂສດ ສາວຜູ້ໄທ ເຮັດວຽກນີ້ດຸໝັ່ນຂະຫຍັນຂັນແຂງພີ່ນ້ອງເອີຍ. ບາງເທື່ອກໍນອນຈົນຫຼັບມິດຈະລີ ຍາມຕອນທ່ຽງກໍມັນເມື່ອຍນະພີ່ນ້ອງນະ ແຕ່ຕ້ອງໄດ້ພັກຜ່ອນ ແຕ່ລະມື້ຕ້ອງໄດ້ລົງເນາະພີ່ນ້ອງເນາະ ເພາະວ່າເນື່ອງຈາກມັນເມື່ອຍໃນການເຮັດໄຮ່ເຮັດນານະ ທຸກຄົນ ເມື່ອຍແຮງເນາະ. ສາວແພ້ມແຮງເຕັກຈົນບໍ່ໄດ້ຖືຮອດກຸບທຸກຄົນເອີຍ ພຸ້ນນະ ຄວາມສູ້ຊົນ. ທາງນັ້ນກໍເມືອບ້ານແລ້ວນະ ອັນນີ້ຕາເວັນແດງແລ້ວພຸ້ນທຸກຄົນ ຄ່ຳແລ້ວເນາະ ຕາເວັນຊິຕົກດິນແລ້ວ. ນຳສະເໜີເອົາພາບບັນຍາກາດໃຫ້ FC ມາໄດ້ເບິ່ງມື້ນີ້ ສຳມາສຳຜັດຕົວຈິງ ສາວແພ້ມ ສາວເພັດ ສອງເອື້ອຍນ້ອງ ສາວບ້ານປ່າ ຊ້າງເພິກໃນປ່າເລິກເນາະ. ເລິກບໍ່ເລິກ ດຳນາຈົນເມື່ອຍ ເທົ່າໃດມື້ມັນຍັງບໍ່ແລ້ວຢູ່ພີ່ນ້ອງເອີຍ. ອັບເດດທຸກສະຖານະການເນາະ ແຕ່ລາວກໍຍັງຍິ້ມດີຢູ່ເດ້ພີ່ນ້ອງເອີຍ. ຍັງຍິ້ມໃຫ້ FC ພີ່ນ້ອງທຸກຄົນຢູ່ເນາະ ມີກຳລັງໃຈໃຫ້ໄດ້ເບິ່ງໄດ້ຊົມກັນເນາະ ຕາມຕິດວິຖີຊີວິດ ສາວແພ້ມ ສາວເພັດ. ມາເບິ່ງໂຕຈິງແຫຼະມື້ນີ້ ສາວບ້ານປ່າພີ່ນ້ອງເອີຍ ສາວຊົນນະບົດເນາະ ສາວຜູ້ໄທ ຍັງໂສດພີ່ນ້ອງເອີຍ ຈັ່ງຂໍຈັ່ງບໍ່ໄດ້ຊູ້ໄດ້ແຟນນຳເພິ່ນ ຄືເຫັນນັ້ນແຫຼະ ທຸກຍາກປາກໝອງ ແຕ່ລະມື້ກໍໄດ້ເຮັດໄຮ່ເຮັດນາ ໝູ່ຈ້າງແຊວໆ ເພິ່ນບໍ່ໄດ້ຈ້າງ ເນື່ອງຈາກເງິນຄຳນຳແກ້ວແລ້ວມັນມີບໍ່ຫຼາຍ ອົດເອົາເນາະ. ໄວ້ຊື້ຊີ້ນມາກິນກໍຍັງເຖິງປານໃດ ແມ່ ແມ່ເຖົ້າຊື້ສູ່ກິນກໍວ່າຊັ້ນ. ໂອ້ ໄວຈວດໆ ຜູ້ທາງນັ້ນກະ ສາວເພັດກໍໄດ້ ຄ່າດອງກໍບໍ່ແພງ ພຽງແຕ່ 20 ລ້ານກີບພີ່ນ້ອງ 30,000 ບາດ ແມ່ເຖົ້າເພິ່ນວ່າ. ພໍແຕ່ໄດ້ມາດຳນາຊ່ອຍ ມາໄຖຄາດແຮງດີແລ້ວ ຜູ້ສາວເພັດກໍຍິ້ມເປີຍໆ ຈະໄດ້ຄ່າດອງ 20 ລ້ານຊື່ໆ 30,000 ບາດ. ຫົວລະພີ່ນ້ອງເອີຍ ຫົວລະຍິ້ມເປີຍໆເລີຍ ສາວເພັດ. ໂອ້ ວາສະໜາໃຜເດ້ ຖ້າໄດ້ເປັນເຂີຍຜູ້ໄທນີ້ບຸນມີເດ້ພີ່ນ້ອງເອີຍ ໂຊກແຫຼະ ຄົນດຸຄົນໝັ່ນເນາະ ດຳນາຈົນຄ່ຳ ຕາເວັນຈົນແດງຊິຕົກດິນແລ້ວໄດ໋ຫາທຸກຄົນເອີຍ ຍັງດຳນາບໍ່ແລ້ວຢູ່ເນາະ ເນື່ອງຈາກຄົນນ້ອຍນະ ສູ້ຊົນມົນທຸກ ມີສຸກພາຍໜ້າ ດຳນາເພື່ອຂາຍເຂົ້າປີໜ້າ ພໍໄດ້ຊື້ໝີ່ມາໂລະ ຊື້ໝີ່ມາໂລະພີ່ນ້ອງເອີຍ. ຄືຊິແລ້ວຢູ່ມື້ນີ້ ແລ້ວບໍ່ສາວແພ້ມມື້ນີ້? ແລ້ວ ແລ້ວ ແລ້ວວ່າຊັ້ນ ແລ້ວແນ່ນອນພີ່ນ້ອງເອີຍ ຫາຈົນມືດພຸ້ນແຫຼະມື້ນີ້. ບັນຍາກາດເຂັ້ມຕາກ້າເລີຍເນາະ ງາມໆ ເຂົ້າສາວເພັດສາວແພ້ມງາມຫຼາຍພີ່ນ້ອງ ສອງເອື້ອຍນ້ອງ ສູ້ຊີວິດເນາະ ສູ້ໃນການດຳໄຮ່ດຳນາ ຫຼັງສູ້ຟ້າໜ້າສູ້ດິນ ຈົນຄ່ຳມັບມື້ນີ້ກະ ສອງເຮີຊ້ອນເດ້ທຸກຄົນເອີຍ. ມື້ເຊົ້ານະດຳເຮີນັ້ນເນາະ ຕໍ່ມາດຳເຮີນີ້ ເນື່ອງຈາກໄດ້ກ້າຫຼາຍ ຫຼົກໄວ້ສອງມື້ແລ້ວທຸກຄົນເອີຍ. ສອງມື້ກໍສາວແພ້ມນີ້ໄດ້ຫຼາຍເດ້ພີ່ນ້ອງເອີຍ 30-40 ມັດພຸ້ນ ກັບແມ່ເນາະ. ສາວເພັດນີ້ແຮງເກັ່ງທຸກຄົນ ເຊົ້າແລງນີ້ໄດ້ 50 ມັດ ຄວາມເກັ່ງທຸກຄົນເອີຍ. ແຕ່ຫຼັກໆກໍມີແຕ່ຍິ້ມຕະຫຼອດເດ້ສາວເພັດ ຈົນເຈ້ລົ້ມເມີຍ. ໂອ້ ສາວເພັດ ຈົນເຈ້ລົ້ມແລ້ວພີ່ນ້ອງເອີຍ. ສາວແພ້ມວ່າທີ່ໄດ້ຫ້າງເນາະ ດຳນານີ້ ທີ່ໄດ້ກ້າງ ຫ້າງ ໄດ້ຫຍ້າ ຫ້າງໄດ້ຫຍ້າວ່າຊັ້ນ ບໍ່ແມ່ນຫ້າງໄດ້ເຂົ້າພີ່ນ້ອງ ເນື່ອງຈາກມັນເມື່ອຍແລ້ວກໍຫ້າງໄປແລ້ວພີ່ນ້ອງເອີຍ.